ສະບາຍດີ, ຂ້າພະເຈົ້າຊື່ນາງທິບພະກອນ, ປັດຈຸບັນເຮັດວຽກທີ່ບໍລິສັດລາວອາຊຽນເຊົ່າສິນເຊື່ອ ຫຼື ບໍລິສັດລາໂຄ, ປັດຈຸບັນເຮັດວຽກການຕະຫຼາດ ຕຳແໜ່ງຫົວໜ້າຈຸ. ບໍລິສັດລາໂຄເປັນບໍລິສັດທີ່ສ້າງຕັ້ງຂຶ້ນໂດຍຄົນຍີ່ປຸ່ນ, ແຕ່ດຳເນີນງານ ແລະ ປະຕິບັດວຽກໂດຍຄົນລາວ, ມີພະນັກງານຫຼາຍກວ່າ 500 ຄົນ, ມີເປົ້າໝາຍໃນການຊ່ວຍສະໜອງທຶນໃຫ້ແກ່ບັນດາພໍ່ແມ່ປະຊາຊົນ ແລະ ພະນັກງານ ແລະ ທຸລະກິດຂະໜາດນ້ອຍ, ເຊິ່ງບໍລິສັດມີການຂະຫຍາຍຫຼາຍສາຂາ. ສຳລັບພະນັກງານຜະລິດຕະພັນຂອງບໍລິສັດ ແມ່ນຈະແບ່ງອອກເປັນສອງປະເພດ ຄື ຈຳທະບຽນລົດ ແລະ ຜ່ອນລົດ, ເຊິ່ງໃຫ້ທັງລົດຈັກ ແລະ ລົດໃຫຍ່. ນອກຈາກພວກເຮົາຍັງຮັບຕົວແທນແນະນຳລູກຄ້າ, ພຽງແຕ່ທ່ານແນະນຳລູກຄ້າສົນໃຈສິນເຊື່ອໃຫ້ທາງພວກເຮົາ, ທາງພວກເຮົາກໍຈະມີຄ່າຕອບແທນໃຫ້ທ່ານ ຍິ່ງແນະນຳຫຼາຍ ຍິ່ງໄດ້ຫຼາຍ. ສົນໃຈຜະລິດຕະພັນ ຫຼື ເປັນຕົວແທນແນະນຳລູກຄ້າ ຕິດຕໍ່ເບີ 5 2 3 ໂຕ 4459.